ເຫັນຖຽງກັນຫຼາຍເນາະ ເປັນດຣາມາວ່າເລື່ອງເຂົ້າໜຽວໝາກມ່ວງເປັນຂອງໄທຫຼືຂອງລາວເນາະ. ແຕ່ສຳລັບອຸ່ນຊິເວົ້າໃນມຸມປະເດັນຂອງອຸ່ນເປັນຄົນລາວເນາະ ແຕ່ນ້ອຍຈົນໃຫຍ່ນະ ອຸ່ນເຄີຍກິນຕັ້ງແຕ່ເຂົ້າໜຽວໝາກມ່ວງໃນແບບທີ່ແບບໝາກມ່ວງກະຊໍເລີຍທຸກຄົນ ຂຽວໆ ມັນສຸກ ມາບີບໆ ແລ້ວກະບີບເອົາໃນມັນອອກນະ ແລ້ວກະເອົາເຂົ້າໜຽວຍັດລົງໄປເນາະ ກິນແຕ່ນ້ອຍຈົນໃຫຍ່ ຈົນໄດ້ອຸ່ນໄດ້ຂຶ້ນມາເຮັດງານຢູ່ໄທ ຈັ່ງມາເຫັນວ່າເຂົ້າໜຽວໝາກມ່ວງຂອງຄົນໄທນັ້ນ ຄືເອົາເຂົ້າໜຽວໄປມູນກັບນ້ຳກະທິ ມີນ້ຳຕານເນາະ ຄືເອົາເຂົ້າໜຽວນະໄປໜຶ້ງ ໜຶ້ງແລ້ວ ຫຼັງຈາກທີ່ມັນສຸກແລ້ວ ກໍແມ່ນເອົາມາມູນກັບນ້ຳກະທິ ນ້ຳຕານ ຫຼືໃສ່ໃບເຕີຍລົງໄປ ຄົນໃຫ້ມັນປະສົມເຂົ້າກັນ ໃຫ້ມັນເປັນໜຽວໆ ແລ້ວກໍຫວານໆເນາະ ມັນຈະອອກຫວານມັນ ແລ້ວເອົາໝາກມ່ວງ ຂອງໄທຊິມີໝາກມ່ວງແບບໝາກມ່ວງນ້ຳດອກໄມ້ ຫຼືໝາກມ່ວງຫວານໆຫັ້ນແຫຼະ ມາກໍເອົາເຂົ້າໜຽວໃສ່ຈານ ຫຼືວ່າຫຍັງກໍແລ້ວແຕ່ ມາມູນກັບ ແຕ່ວ່າກິນຄູ່ກັບໝາກມ່ວງນະທຸກຄົນ ເອົາເຂົ້າໜຽວທີ່ມູນນະ ກິນຄູ່ກັບໝາກມ່ວງ. ອັນນີ້ຄືອຸ່ນມາເຫັນຢູ່ຂອງໄທ ຂອງຄົນໄທ ແຕ່ສຳລັບຂອງຄົນລາວເຮົາທີ່ອຸ່ນເຄີຍກິນເຂົ້າໜຽວໝາກມ່ວງແຕ່ນ້ອຍຈົນໃຫຍ່ ແຕ່ພໍ່ແຕ່ແມ່ກໍກິນແບບລຽວໆເລີຍ ຄືເອົາໝາກມ່ວງມາປາດໝາກມ່ວງສຸກກິນກັບເຂົ້າໜຽວໜຶ້ງໃໝ່ຈັ່ງຊີ້ແຫຼະ ແບບຂອງຄົນລາວ. ແຕ່ຂອງຄົນໄທຄືມີນ້ຳກະທິ ເຂົາເອີ້ນງ່າຍໆກໍຄືເຂົ້າໜຽວມູນເນາະທຸກຄົນ. ແຕ່ອຸ່ນວ່າໜ້າຊິເປັນຂອງຄົນໄທຈິງ ທີ່ຄົນລາວ ເຊຟລາວເຮົາໄປເວົ້ານັ້ນ ເພາະວ່າແມ່ນຫຍັງ ມັນຊິມີຫຼັກຖານຢູ່ທີ່ວ່າເຂົ້າໜຽວຂອງໄທຈະມີນ້ຳກະທິ ນ້ຳກະທິທີ່ໄປມູນກັບເຂົ້ານະ ແຕ່ຂອງຄົນລາວເຮົາ ສຳລັບອຸ່ນເອງ ແຕ່ນ້ອຍຈົນໃຫຍ່ບໍ່ມີນ້ຳກະທິເນາະ ເຂົ້າໜຽວໝາກມ່ວງຂອງຄົນລາວ ຄືເຂົ້າໜຽວຍັດໂບກ ແຕ່ຂອງຄົນໄທຄືມີນ້ຳກະທິ ມີນ້ຳຕານ ແລ້ວກໍເອົາມາປະສົມປະສານກັນເປັນເຂົ້າໜຽວໝາກມ່ວງຂອງສະໄຕຂອງໄທເນາະ.